ຄືເກົ່າ. ມື້ນີ້ຖືວ່າບໍ່ໝານເລີຍມື້ນີ້. ດຽວຍັງຖ້າທີມງານເຮົາມາອີກຜູ້ໜຶ່ງ ຖ້າເບິ່ງວ່າມາຫຼືບໍ່ ຖ້າກະມາສາມຄົນ ຖືວ່າສາມຄົນນີ້ຟ້າວໝົດເລີຍ ບໍ່ໄດ້ນະ. ລູກມັນຍັງນ້ອຍ. ຮຽບຮ້ອຍເລີຍທຸກຄົນ ໄປເກັບນຳກັນ. ຕົ້ມໄກ່ເຮົາສຳເລັດເປັນທີ່ຮຽບຮ້ອຍທຸກຄົນ. ເອົາມາກິນເຂົ້າແລງນຳກັນໄດ້ບັດນີ້. ມີໝູເຍີະ ມາຢ້ຽມຢາມໝູ່ແລ້ວ ເພິ່ນຕົ້ມໄກ່ສູ່ກິນນຳບັດນີ້. ທັກທາຍສະບາຍດີ FC ທຸກທ່ານເດີ ທີ່ຕິດຕາມຮັບຊົມຊ່ອງອ້າຍບ່າວໄທ. ອີກມື້ນີ້ໄດ້ເດີນທາງເຂົ້າມາປ່າອີກຄືເກົ່າ ແຕ່ວ່າມາບ້ານໝູ່ນະ ມາຫຼິ້ນນຳໝູ່ແດ່ ແລ້ວກະມາຫາຕໍ່ໄກ່ແດ່ທຸກຄົນ. ຕິດຕາມກັນມື້ອື່ນເຊົ້າທຸກຄົນ. ເຮົາກະມາສາມຄົນມື້ນີ້ ມາບ່າວບອນ ແລ້ວກະມີຊ່ອງບ່າວວ່າ ນ້ອງຊາຍນະ ມານຳ. ບັດນີ້ເຮົາກະຊິໄດ້ຫາເຮັດຢູ່ເຮັດກິນນະທຸກຄົນ. ເຮົາຊິຕົ້ມໄກ່ກິນມື້ນີ້ ເຮົາມາຮອດ ພໍດີໝູ່ເອົາໄກ່ເຮົາຕົ້ມນະ ຕົ້ມໄກ່ກິນມື້ນີ້ ກຳລັງເຮັດໂຄຢູ່. ຕົ້ມໄກ່ເຮົາສຳເລັດເປັນທີ່ຮຽບຮ້ອຍທຸກຄົນ. ເອົາມາກິນເຂົ້າແລງນຳກັນໄດ້ບັດນີ້. ມີໝູເຍີະ ມາຢ້ຽມຢາມໝູ່ແລ້ວ ເພິ່ນຕົ້ມໄກ່ສູ່ກິນນຳບັດນີ້. ໝູເຍີະນີ້ພີ່. ຮະ ມາ ມາທຸກຄົນ ກິນເຂົ້າແລງບັດນີ້. ເອົາມາ ເອົາມາ. ເຮົາກໍມັກຢູ່ນະ ໄກ່ໂຕນີ້ ມັກຕາມັນ ແສນ ແສນຫ້ານີ້ພໍຊື້ຢູ່ນະ ໄກ່ຕາຫວານ ແນວມັນບໍ່ຖື ມາເດີພີ່ນ້ອງເດີ ກິນເຂົ້າ ຕົ້ມໄກ່ເດີພີ່ນ້ອງ ຊວນກິນເຂົ້າ ເຂົ້າລຸ່ມ ມາ ມາ ກິນເຂົ້າ ຕົ້ມໄກ່ຍາມຄ່ຳ ໄກ່ຍາມແລງໆ. ເອີ ແຕະ ເອີ ແຕະ ແຊບ ໂອ້ ສຸດຍອດ ທັງເຜັດທັງຫອມ ເຊົາໆ ພໍລະ ອີ່ມແລ້ວ ໂອ້ ອີ່ມໄວແທ້ ຖືວ່າໄດ້ກິນອາຫານດີຢູ່ມື້ນີ້ ຖືວ່າມື້ອື່ນນີ້ໝານແນ່ນອນ ໄດ້ກິນແລ້ວເດ້ມື້ນີ້. 20 ນາທີຜ່ານໄປ ກິນເຂົ້າອີ່ມເປັນທີ່ຮຽບຮ້ອຍນະ. ເອົາເຂົ້າສຸກເຂົ້າກິນໂລດນະ. ຕົ້ມໄກ່ມື້ນີ້ຖືວ່າແຊບ. ພັກຜ່ອນກ່ອນທຸກຄົນ ພົບພໍ້ກັນໃນມື້ອື່ນເຊົ້າເດີທຸກຄົນ. ສະບາຍດີຍາມເຊົ້າອີກທຸກຄົນ ນີ້ກະປະມານຕີ 4 ເຄິ່ງນະ ທີ່ເຮົາລຸກມາຕຽມທ່າ ຫຼືຫາກິນກາເຟທ່າ ແລ້ວກະເຮົາກະກິນກາເຟຢາ ແລ້ວເຮົາກະຊິໄດ້ໄປຫາລັດເສົາໄຟຮຽບຮ້ອຍ. ກາເຟໄປ ມື້ນີ້ເອົາໄກ່ໂຕໃໝ່ມາລອງອີກມື້ນີ້ ແຕ່ວ່າເປັນໄກ່ເກົ່າ ແຕ່ວ່າເຄີຍຕໍ່ໄດ້ກິນແລ້ວໂຕນີ້ ແຕ່ມາຢູ່ນຳເຮົານີ້ຍັງເປັນໄກ່ໃໝ່ຢູ່. ໂຕນີ້ຫາກະຕໍ່ສອງເທື່ອ ເຮົາສອງຄອນແລ້ວໄດ້ກິນໂຕໜຶ່ງໂຕນີ້. ດຽວມື້ນີ້ເອົາໄປລອງອີກ ມັນເປັນໄກ່ຂອງໝູ່ນະ. ເຮົາກະມາຮອດປ່າເປັນທີ່ຮຽບຮ້ອຍນະ ສຽງໄກ່ຫັນຫຼາຍທຸກຄົນ. ດຽວເຮົາຊິເຂົ້າໄປຕໍ່ເບິ່ງໄກ່ໂຕນີ້. ຕອນນີ້ເຮົາປົງໄກ່ຕໍ່ຢູ່ຂີ້ດິນນະ ແຕ່ເຮົາຂຶ້ນມາລີ້ຢູ່ກົກໄມ້ ແຕ່ວ່າໄກ່ມັນຕີປີກປຸບໆຢູ່ບໍ່ໄກນະ. ຕ່ວ່າເຮົາຍັງບໍ່ຈັກທຸກຄົນ ແຕ່ເຮົາປົງໄກ່ຕໍ່ໄວ້ຢູ່ລຸ່ມ ໄປຕິດຕາມນຳກັນທຸກຄົນ. ສັດໃຫຍ່ມາກທຸກຄົນ ຄວາຍເຮົາ ແຕ່ຄວາຍທັງໝົດ. ຄວາຍເຮົາ. ຄວາຍເຮົາ. ໄກ່ຫຼາຍຂະໜາດໄກ່ ແຕ່ວ່າໄກ່ກໍຢູ່ກັບໂຕນີ້ແຫຼະ ແຕ່ຄວາຍເຮົາມາກ່ອນ. ສັດໃຫຍ່ເຫົ່າມາໃນນີ້ກໍແລ້ວແລ້ວ ໄກ່ມັນກໍມີເຫົ່າແລ້ວນີ້. ໝານຄັກນະມຶງ ໄກ່ໂຕນີ້ ພໍສັດໃຫຍ່ຢູ່ທຸກຄົນ. ໄລ່ກໍບໍ່ໄປ. ໂອເຄທຸກຄົນ ເລາະກັບມືນະບັດນີ້ ເພາະວ່າເນື່ອງຈາກວ່າເຮົາຕໍ່ໄກ່ບໍ່ໝານເລີຍມື້ນີ້ ຖືວ່າເຮົາຕໍ່ຕຳບິດ ໄກ່ມັນກຳລັງຈະເຫົ່າມານະ ແຕ່ວ່າຄວາຍເຮົາມາກ່ອນ ກໍເລີຍພາດບໍ່ໄດ້ເພິ່ນເລີຍມື້ນີ້. ກັບໄປຫາທີມງານເຮົາວ່າ ໄປເບິ່ງທີມງານເຮົາວ່າຊິໝານບໍ່ ຫຼືບໍ່ໝານ ຍັງບໍ່ຈັກ ໄປເບິ່ງນຳກັນກ່ອນ. ກັບບັດນີ້ ສວາຍເຕີບແລ້ວລະ ປະມານ 8 ໂມງປາຍ ກັບ ຄືເກົ່າ. ມື້ນີ້ຖືວ່າບໍ່ໝານເລີຍມື້ນີ້ ດຽວຍັງຖ້າທີມງານເຮົາມາອີກຜູ້ໜຶ່ງ ຖ້າເບິ່ງວ່າໝານຫຼືບໍ່ ຖ້າກະມາສາມຄົນ ຖືວ່າສາມຄົນນີ້ຟ້າວໝົດເລີຍ ບໍ່ໄດ້ລະ. ທີມງານເຮົາຜູ້ນີ້ກໍຕໍ່ ແລ້ວກໍເຂົາຍິງເອົາເສຍແລ້ວ ເຂົາເອົາກ່ອນ. ໂຫດໂພດ ຖືວ່າທີມງານເຮົາມາຄົບທຸກຄົນ ໂອເຄຢູ່ ຜົນໄດ້ຮັບກໍຄືບໍ່ໝານ ຖືວ່າໄດ້ຍິງຢູ່ໄກ່ ແຕ່ວ່າໄປຫາບໍ່ເຫັນ ເພາະມັນບໍ່ຕາຍ. ກໍເລີຍກັບໄປຫາອີກກໍບໍ່ເຫັນ ຜົນສຸດທ້າຍແລ້ວກໍບໍ່ໄດ້ໄປເລີຍ. ເຈົ້າເປົ່າ ເຮົາເດີນທາງກັບມາຮອດນີ້ກະ ເຮົາກະຊຶງແວ່ຕໍ່ໄກ່ດຽວນີ້ ເພາະວ່າມື້ວານນີ້ເຮົາເຫັນໄກ່ຢູ່ດຽວນີ້ ຈຸດນີ້ແຫຼະ ມັນບິນເຮົານີ້ນະ. ເຮົາກໍເລີຍລອງຕໍ່ເບິ່ງ ບາງເທື່ອມັນໝານ ຫຼືວ່າມັນຟຸກ. ໄປ ທີມງານເຮົາເຝົ້າຢູ່ນີ້ຜູ້ໜຶ່ງນອນຖ້າ. ດີເຮົາເຈີໄກ່ແມ່ລູກອ່ອນນະທຸກຄົນ ສອງແມ່ນະ ແຕ່ເຮົາຍິງສອງບາດຍັງບໍ່ຖືກ ຕອນນີ້ມັນຍັງກະຕ່າຢູ່. ດຽວເຮົາຈະອອກໄປເອົາ MP3 ມາຕໍ່ ເກັບຂຶ້ນກ່ອນທຸກຄົນ. ທຸກຄົນຄືຊິໄດ້ຍິນສຽງລູກຮ້ອງນະ ລູກໄກ່. ລູກມັນຍັງນ້ອຍ. ຮຽບຮ້ອຍແລ້ວທຸກຄົນ ໄປເກັບນຳກັນ. ບ້ານມັນຍັງກະຖ້ຳ ໂອ້ຍ ບໍ່ເສຍທ່ຽວມາແລ້ວ. ແກ່ແມ່ນ. ໄດ້ແລ້ວ ມັນໝານແລ້ວທຸກຄົນ. ໄປ ບັດນີ້ ບັດນີ້ເຮົາກໍຊິໄປຫາໄກ່ ເພາະວ່ານ້ອງຊາຍຍິງຂາມັນຫັກເບິດແລ້ວລະ ແຕ່ມັນຍັງບໍ່ຕາຍນະ. ເຮົາຊິໄປຫາເລາະຫາເບິ່ງວ່າບາງເທື່ອມັນໄປມີໄກ່ນະ. ໄປ ສະຫຼຸບເຮົາໄປຫາໄກ່ບໍ່ເຫັນ ສະແດງວ່າໄກ່ມັນຂາຫັກ ແຕ່ວ່າມັນຫັກເບື້ອງດຽວນະ ມັນຍັງໄປໄດ້ນະ. ຄັນມັນຫັກສອງເບື້ອງນີ້ຖືວ່າຢູ່ຫັ້ນແຫຼະ ບໍ່ໄກ ໄປບໍ່ໄກນະ. ໄດ້ໂຕໜຶ່ງມື້ນີ້ ກັບທຸກຄົນ. ສຳລັບຄລິບນີ້ກະຊິອຳລາທຸກຄົນໄປສ່ຳນີ້ເລີຍ ພົບພໍ້ກັນໃໝ່ໃນຄລິບໜ້າເດີ.